ກຳມະບານຮາກຖານສານປະຊາຊົນແຂວງອຸດົມໄຊ ໄດ້ຈັດພິທີສະຫຼຸບການແຂ່ງຂັນຫ້າເປັນເຈົ້າປະຈຳປີ 2025 ແລະ ວາງທິດທາງແຜນການ 2026. ກອງປະຊຸມຈັດຂຶ້ນໃນວັນທີ 15 ຕຸລາ 2025 ໂດຍການເປັນປະທານຂອງສະຫາຍນາງ ວິໄຊຄອນ ຕອງສະຫວັດ ປະທານກຳມະບານຮາກຖານສານປະຊາຊົນແຂວງອຸດົມໄຊ, ເຂົ້າຮ່ວມມີສະຫາຍ ບຸນຖົມ ຈິດດຳລົງ ຮອງປະທານສະຫະພັນກຳມະບານແຂວງອຸດົມໄຊ, ສະຫາຍ ຢີລໍ ໂຊຕູກີ ຮອງປະທານສານປະຊາຊົນແຂວງ, ມີແຂກຖືກເຊີນ ຕະຫຼອດຮອດສະມາຊິກກຳມະບານພາຍໃນຮາກຖານເຂົ້າຮ່ວມ. ພິທີໄດ້ສະຫຼຸບຕີລາຄາການຈັດຕັ້ງປະຕິບັດການເຄື່ອນໄຫວວຽກງານຂະບວນການແຂ່ງຂັນຫ້າເປັນເຈົ້າຂອງກຳມະບານປະຈຳປີ 2025 ແລະ ທິດທາງແຜນການ 2026. ບົດສະຫຼຸບໄດ້ຕີລາຄາສູງຕໍ່ຜົນງານການເຄື່ອນໄຫວຊີ້ນຳນຳພາຂອງຄະນະ ແລະ ສະມາຊິກກຳມະບານພາຍໃນຮາກຖານໃນໄລຍະຜ່ານມາ, ເຊິ່ງມີການເຄື່ອນໄຫວດ້ວຍຄວາມຫ້າວຫັນໜັກແໜ້ນທາງດ້ານການເມືອງ, ຫຼັກໝັ້ນຕໍ່ການຊີ້ນຳນຳພາ ແລະ ມີຄວາມຕື່ນຕົວໃນການຈັດຕັ້ງປະຕິບັດວຽກງານວິຊາສະເພາະ, ເຮັດໃຫ້ການຈັດຕັ້ງປະຕິບັດວຽກງານໄດ້ຮັບໝາກຜົນຕາມລະດັບຄາດໝາຍ ແລະ ບັນລຸຕາມແຜນການທີ່ວາງໄວ້. ປີ 2025 ມີສະມາຊິກກຳມະບານພົ້ນເດັ່ນຫົກຄອບຄົວ ໃນການສ້າງເສດຖະກິດຄອບຄົວ, ສາມາດແກ້ໄຂຊີວິດການເປັນຢູ່ດີຂຶ້ນ ແລະ ມີລາຍຮັບສູງເຖິງ 140 ລ້ານກີບຕໍ່ປີ. ຜ່ານການຈັດຕັ້ງປະຕິບັດການເຄື່ອນໄຫວວຽກງານຂະບວນການແຂ່ງຂັນຫ້າເປັນເຈົ້າ ປະຈຳປີ 2025 ສາມາດຍາດໄດ້ຜົນງານຫຼາຍດ້ານຄື ເປັນເຈົ້າການຝຶກຝົນຫຼໍ່ຫຼອມທາງດ້ານການເມືອງແນວຄິດປະຕິບັດໄດ້ 96 ສ່ວນຮ້ອຍ, ເປັນເຈົ້າການປະຕິບັດກົດໝາຍ ແລະ ລະບຽບການຂອງລັດໄດ້ 93 ສ່ວນຮ້ອຍ, ເປັນເຈົ້າການພັດທະນາຕົນເອງ ແລະ ການຈັດຕັ້ງໄດ້ 94 ສ່ວນຮ້ອຍ, ເປັນເຈົ້າການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳໃຫ້ແກ່ສະມາຊິກກຳມະບານປະຕິບັດໄດ້ 92 ສ່ວນຮ້ອຍ ແລະ ເປັນເຈົ້າການປະຕິບັດໜ້າທີ່ວິຊາສະເພາະຢ່າງປະດິດສ້າງໄດ້ 95 ສ່ວນຮ້ອຍ. ຕໍ່ກັບຜົນງານອັນພົ້ນເດັ່ນ, ສະຫະພັນກຳມະບານແຂວງໄດ້ມອບໃບຍ້ອງຍໍໃຫ້ບຸກຄົນດີເດັ່ນ 21 ສະຫາຍ, ຍິງຫົກສະຫາຍ, ໃຫ້ກຽດມອບໂດຍສະຫາຍ ບຸນຖົມ ຈິດດຳລົງ ຮອງປະທານສະຫະພັນກຳມະບານແຂວງ, ພ້ອມມອບໃບຢັ້ງຢືນຫ້າເປັນເຈົ້າປະຈຳປີ 2025 ໃຫ້ກຳມະບານຮາກຖານ ແລະ ສືບຕໍ່ຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າປີ 2026 ຕື່ມອີກ. ໃນໂອກາດດຽວກັນ, ສະຫາຍ ບຸນຖົມ ຈິດດຳລົງ ໄດ້ໂອ້ລົມ ແລະ ເນັ້ນໜັກຮຽກຮ້ອງຄະນະກຳມະບານຮາກຖານ ສືບຕໍ່ຮັກສາມູນເຊື້ອ ສ້າງຮາກຖານກຳມະບານ ໃຫ້ໄດ້ຮັບຮອງເປັນຮາກຖານຫ້າເປັນເຈົ້າປະຈຳປີ 2026 ໂດຍການເອົາໃຈໃສ່ເຮັດໃຫ້ແຕ່ລະວຽກງານບັນລຸຕາມຄາດໝາຍທີ່ວາງໄວ້, ປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ, ຕິດພັນຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ສ້າງຂະບວນການແຂ່ງຂັນເພື່ອຄຳນັບຮັບຕ້ອນວັນປະຫວັດສາດສຳຄັນຂອງພັກຂອງຊາດໃຫ້ມີບັນຍາກາດຟົດຟື້ນ.